ເພິ່ນກຳລັງສູດຂວັນເຮືອນ. ອັນນີ້ເປັນລູກສາວຂອງເພິ່ນ. ສະບາຍດີ. ທາງນ້ອງຄອງເພິ່ນເນາະ ເປັນລູກສາວຂອງທາງຜູ້ ຄືດຽວນ້ອງຫຼ້າຈະຊວນ FC ໄປເບິ່ງບ່ອນເພິ່ນເສຍ ບ່ອນທີ່ເພິ່ນນັ້ນຕີກັນນະພີ່ນ້ອງ ຕີກັນຕຸ້ຍໆນະເນາະ. ດຽວນ້ອງຫຼ້າຈະຊວນ FC ໄປເບິ່ງເນາະ. ມາ ຢູ່ໃນເຮືອນນະໄດ໋ພີ່ນ້ອງ. ແລ້ວກະທາງເຈົ້າໜ້າທີ່ເພິ່ນກະເກັ່ງພີ່ນ້ອງ ເກັ່ງ ຍອມຮັບວ່າເກັ່ງ ມາບໍ່ຮອດເບິດມື້ຊ້ຳ ເພິ່ນທັນ ສືບໄປສືບມາເພິ່ນທັນໄດ໋ ແປັບດຽວເພິ່ນເອົາໄປເລີຍ ນຳໂຕໄປດຳເນີນຄະດີເລີຍພີ່ນ້ອງເນາະ. ນ້ອງຫຼ້າກໍຂໍຊົມເຊີຍທາງເຈົ້າໜ້າທີ່ເພິ່ນຫຼາຍໆເນາະ. ຈັກລາວເປັນຄົນຈັ່ງໃດພີ່ນ້ອງເອີຍ ນ້ອງຫຼ້າລະເບິດຄຳຊິເວົ້າເລີຍເນາະ. ເບິດຄຳຊິເວົ້າເລີຍ ຈັກຊິວ່າແບບໃດເອງ. ຈັ່ງໃດກໍທາງນ້ອງຫຼ້າຂໍສະແດງຄວາມເສຍໃຈກັບທາງນ້ອງຄອງ ບ່າວຄຳ ທາງຄອບຄົວຂອງເພິ່ນ ພີ່ນ້ອງ ພ້ອມດ້ວຍຍາດຕິຂອງພີ່ນ້ອງຂອງເພິ່ນເນາະ. ຮ້າຍເກີນໄປເນາະ ແຕ່ລະເທື່ອເຫັນຂ່າວຮ້າຍໆ ມັນເຫັນແຕ່ໃນຂ່າວ ໃນໂທລະທັດທີວີພີ່ນ້ອງ ແຕ່ນີ້ມັນແບບເກີນເນາະ ມັນເກີນໄປໄງ. ທັງຕັ້ງຢາກຂ້າກັນນະ ນີ້ຟັງເວົ້າ ທັງຟັນທັງແທງພີ່ນ້ອງ. ເອົາ ພີ່ນ້ອງເອີຍເນາະ ຕອນນີ້ກະທາງຍາຄູເພິ່ນກຳລັງເລີ່ມຊິມາສູດຂວັນເຮືອນບໍ່ ເພິ່ນເອີ້ນວ່າໄດ້ແບບ ເອົາບຸນເຮືອນເນາະ. ແມ່ນ. ເອົາບຸນເຮືອນພີ່ນ້ອງເອີຍເນາະ. ແຕ່ນ້ອງຫຼ້າກະຊື້ນ້ຳມາພີ່ນ້ອງເອີຍ ຊື້ນ້ຳມາສີ່ແພັກເນາະ ເອົາໄປອັນຊ່ອຍທາງເພິ່ນພີ່ນ້ອງເອີຍ ຊ່ອຍທາງອັນບ່າວຄຳ ແລ້ວກະນ້ອງຄອງເພິ່ນພີ່ນ້ອງເນາະ ກໍເປັນລູກສາວລູກຊາຍຂອງເພິ່ນນັ້ນແຫຼະ. ນີ້ແຫຼະ ຊື້ມາສີ່ແພັກແລ້ວພໍ ໄປ ຫິ້ວໄປນຳກັນນະ. ໄປເລີຍ. ເອົາໄປໂລດ ຈັດມາ ຖົງຢາງມັນກໍຂາດແລ້ວ ໄວ້ໃສ່ຖົງກໍໄດ້. ແມ່ນໆ. ມັນມີຈັກວິທີເພິ່ນເຮັດອັນມື້ນີ້? ໂອ້ ຖົງຢາງຂາດເດ້ ບໍ່ຕົກບໍ່? ຂາດ ບໍ່ຕົກ ໄປ ໃສ່ຫຼາຍຢູ່ ໄປ ພີ່ນ້ອງເອີຍ ເອົາ ດຽວນ້ອງຫຼ້າຊິໄປເບິ່ງນຳກັນພີ່ນ້ອງເອີຍເນາະ. ຕອນນີ້ກະອັນນີ້ເດ້ແມ່ ປະຕູເຮືອນນີ້ນ້ອງເນາະ. ເອົາ ກາບສະບາຍດີເດີເນາະ ກາບທັກທາຍສະບາຍດີແມ່ໆ FC ເບິດສູ່ຄູ່ສູ່ຄົນພີ່ນ້ອງ. ພົບພໍ້ກັບທາງນ້ອງຫຼ້າອີກຄືເກົ່າເນາະ. ດຽວມື້ນີ້ນ້ອງຫຼ້າໄດ້ຊື້ນ້ຳມາຈຳນວນໜຶ່ງພີ່ນ້ອງ ສີ່ແພັກເນາະ ຈຳນວນສີ່ແພັກພີ່ນ້ອງເອີຍ ເຂົ້າໄປອັນຊ່ອຍໃຫ້ອັນນີ້ແຫຼະພີ່ນ້ອງເອີຍ ຊ່ອຍເຫຼືອທາງນ້ອງຄອງນ້ອງຄຳ ເອົານ້ຳໄປໃຫ້ເພິ່ນ ພໍອັນເພິ່ນໄດ້ໃຫ້ແຂກຄົນ ໃຫ້ພະອາຈານນີ້ແຫຼະພີ່ນ້ອງ. ຍາຄູຍາຊາເພິ່ນກະໄດ້ເຂົ້າມາເອົາບຸນເຮືອນຢູ່ ຕອນນີ້ກະນ້ຳໃນເນາະ. ໂທບໍ່ວານນີ້ ຈະໂທບໍ່? ດຽວເຂົ້າໄປເບິ່ງນຳກັນເດີພີ່ນ້ອງເດີ ເຂົ້າມາເບິ່ງຮອດເຮືອນໄດ້ມື້ນີ້ເນາະ. ເພິ່ນກຳລັງສູດເອົາບຸນເຮືອນຢູ່ເນາະ. ໃຫ້ນຳໃຜບັດນີ້ ໃຫ້ທາງນ້ອງກະທອງກັບທາງພໍ່ເຂົ້າໄປໃຫ້ພີ່ນ້ອງ. ແຂກເພິ່ນສູດແລ້ວແລ້ວບໍ່? ເພິ່ນສູດແລ້ວແລ້ວບໍ່? ຍັງບໍ່? ບາງທີກໍກຳລັງເນັບຕອກເນັບຕົ້ນຢູ່ພີ່ນ້ອງ ເນັບຕົ້ນເນາະ. ຮະ? ນ້ອງຫຼ້າມາໂມອັນນີ້ນຳເພິ່ນ ເພິ່ນເອົານ້ຳມາໂມ. ເພິ່ນສູດບໍ່? ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ປັດສິມັນຈະ ຕິສັງວາສະ ປະສາສານັງ ນັງ ອະທິປະຕິ ມະຫາລາຊາ ຍັດສະຕິ ທຸນທະປິ ທັດສະ ພະມະໂວ ມະຫາລາ ອິນທິມັນໂຕ ຈຸຕິມັນໂຕ ວັນນະວັນໂຕ ຍັດສະສິໂນ ໂຫຕະມານັງ ອະທິກະມັນຕິ ສຸນັງ ສະມະຕິງ ວັນນາ ສາທຸ ເປ ພັນເຕ ສັງໂຄ ສາມຸຫະຕາ ອິມັດສະມິງ ທະເລ ສຳມາໂຕ ນະ ໂພທະ ໂພທະ ເກິນ ໂຫ ຄະລາຍະ ສະມາຕິ ສັງຄັດສະ ຕັດສະມາຕຸມເຫ ອິຕິວາ ເວຕັງ ຄະລາຍະ ຍັດ ຍັດ ທຳໂມ ຍັດ ສັງໂຄ ຍັດ ຍັດໂຕ ຍັດນັງ ຍັດຕັງ ຍັດຕິ ປະລິວັນນັງ ເອຕັງ ເຫັນບໍ່? ໄປໃສ? ອໍ ໂອເຄ ຂຶ້ນໄປກ່ອນ ຂຶ້ນໄປກ່ອນ ດຽວເຮົາຂຶ້ນກັບພໍ່ມາ ພໍ່ໄດ້ວຽກຢູ່ພີ້ກ່ອນ ພີ່ນ້ອງເອີຍ. ເພິ່ນກຳລັງສູດຂວັນເຮືອນ. ອັນນີ້ເປັນລູກສາວຂອງເພິ່ນ. ສະບາຍດີ ທາງນ້ອງຄອງເພິ່ນເນາະ ເປັນລູກສາວຂອງທາງຜູ້ຊ່ວຍພີ່ນ້ອງ. ທາງບ່າວຄຳມາເດ້ຊະ ໄດ້ໄໝ? ພຸ້ນບໍ່? ເອີ ເຮັດວຽກນຳເພິ່ນ. ໂທຢູ່ຈັ່ງໃດ? ຮະ? ແມ່ຮັກຮູ້ແລ້ວວະ? ແມ່ຮັກ ໜ້າຈະຮູ້ແລ້ວ. ອັນນີ້ກໍຖ່າຍຄລິບແຕ່ວານນີ້ແຫຼະ. ອັນນີ້ກໍບໍ່ໄດ້ໂທເດ້. ເຮົາຊື້ນ້ຳມາໃຫ້ແຕ່ເຈົ້າເດີ ສີ່ແພັກ. ເອົາເຂົ້າໄວ້ ຂອບໃຈຫຼາຍໆ ເຂົ້າໄປ ອັນທາງພໍ່ເພິ່ນເອົາໄວ້ນະ ເອົາໄວ້ໃນພຸ້ນບໍ່? ແມ່ນໆ ເອົາໄວ້ໃນລະ ໄວ້ບົນ ເອົາໄວ້ໃຫ້ຍາຄູຍາຊາເພິ່ນ. ສູ່ຕໍ່ແລ້ວມັນກໍຕັ້ງບຸນເຮືອນອີກເດ້. ໂດຍ ເອີ ເພິ່ນຫາກໍມາແຕ່ໄທເນາະ ທາງນ້ອງຄອງເພິ່ນກໍໄດ້ ພໍແຕ່ຮູ້ຂ່າວແລ້ວກໍມາເລີຍພີ່ນ້ອງເອີຍ. ທາງບ່າວຄຳກໍມາ ເພິ່ນກຳລັງຢາດນ້ຳ. ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສະ ນິດຈັງ ວຸດທາປະຈາຍິໂນ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ຕິ ອິຕາທິກາລະຕັງ ຫິຕາຍັສສະ ຖານະໂສ ອຸປະກຳປະຕິ ໂສ ຍັດຕິ ທຳໂມ ຈະ ອະຍັງ ນິຄັດຖິໂຕ ເປຕານັງ ອຸສາຈະກະຕາ ອຸລາລາ ພະລັງ ຈະ ພິກຂູນັງ ມະໂນປະຕິນັງ ຕຸມເມຫິ ປຸນຍັງ ປະສຸດທັງ ອະນາມະຄັນຕິ ພິທີນີ້ຍັງເຫຼືອແຕ່ພິທີຕັ້ງບຸນເຮືອນ. ຕັ້ງບຸນເຮືອນບໍ່ບັດ? ບຸນເຮືອນ. ອໍ. ບໍ່ ເຂົ້າທາງອອກເລີຍ ເຂົ້າພຸ້ນແລ້ວ ເຂົ້າທາງເຂົາຂອງເນາະ. ໄປທີ່ເຂົ້າທາງນີ້ ເຂົ້າພຸ້ນ. ຈັກແມັດ ເຮືອນຄຳຫຼ້າ? ອັນ 5 ຄູນ 7. 5 ຄູນ 7 ໂມເດີນກວ່ານີ້ບໍ່? ໂດຍ ກໍຊິງາມກວ່ານີ້ຢູ່. ງາມກວ່ານີ້ ວ່າຕຽມໄປເຮັດນຳເອີຍ ສາລາຢູ່ໃນວັດປ່າ. ໂດຍ ເຮັດຂຸດໃຫ້ແດ່ກໍ. ໂດຍ ໂດຍ. ພົວພັນແດ່ກໍແກ້ວ. ໂດຍ ໂດຍ ໂດຍ. ພີ່ນ້ອງເອີຍ ທາງເປັນພໍ່ຂອງຜູ້ຊ່ວຍບໍ່ພໍ່? ແມ່ນບໍ່? ເປັນພໍ່ແທ້ໆເລີຍ. ພໍ່ແທ້ໆແຫຼະ. ອໍ ພໍ່ແທ້ໆ ເປັນພໍ່ ອັນ FC ຫຼາຍໆຄົນເພິ່ນກໍຖາມຢູ່ໄດ໋ພີ່ນ້ອງ. ເພິ່ນວ່າຜູ້ຊ່ວຍນີ້ ຜູ້ເພິ່ນບໍ່ເຄີຍເຫັນນະນະ ຜູ້ຊ່ວຍນີ້ຄືໃຜ ເພິ່ນວ່າເນາະ ກໍຄືເປັນແມ່ຂອງອັນບ່າວຄຳເນາະ. ແມ່ຂອງບ່າວຄຳນີ້ແຫຼະພີ່ນ້ອງເອີຍ ກໍຄືເຄີຍໄປເຮັດວຽກເຮັດງານນຳເຮົານີ້ແຫຼະເນາະ. ລູກສາວເພິ່ນເອງ. ອັນນີ້ກໍລູກສາວເພິ່ນ ທາງໜອງຄອງ. ແມ່ນ. ພີ່ນ້ອງເອີຍ ເຮົາກະເນາະ ຈັ່ງໃດພີ່ນ້ອງ ມີແຕ່ຖ່າຍໃຫ້ FC ເບິ່ງເລັກໆນ້ອຍໆ ພີ່ນ້ອງເອີຍເນາະ. ເບິ່ງນຳກັນພີ່ນ້ອງ ບັນຍາກາດກຳລັງເອົາບຸນເຮືອນເນາະ ບຸນເຮືອນ ແລ້ວກະເຂົາທາງພໍ່ກະຊິເຂົ້າໄປ ມີໝູມີທານພີ່ນ້ອງເນາະ. ນ້ອງຫຼ້າກະເຂົ້າມາໂມອັນນ້ຳເນາະ ໂມທະນານ້ຳ ໂມນ້ຳນຳເພິ່ນ ສີ່ແພັກພີ່ນ້ອງເອີຍ ນ້ຳສີ່ແພັກເນາະ. ນີ້ລະຊາວບ້ານເພິ່ນກໍ ພີ່ນ້ອງເອີຍ ທາງແມ່ຄົວ ທາງນີ້ແມ່ໂມເນາະ ກຳລັງອັນເຮັດກິນຢູ່ພີ່ນ້ອງເອີຍ. ຍາຄູເພິ່ນເຂົ້າມາອັນສັນເຂົ້າຢູ່ໃນເຮືອນໄດ້ເນາະ. ແມ່ນ. ສັນເຂົ້າຢູ່ເຮືອນໄດ້ເນາະ ເພນຢູ່ເຮືອນໄດ້ເນາະ. ແມ່ນ. ອໍ ເນາະ ພີ່ນ້ອງ ຈັ່ງໃດກໍຂໍສະແດງຄວາມເສຍໃຈກັບ ເອົາແຕ່ຜັກບົວມາຊອຍໃສ່ນີ້ ຈະເອົາມາຫຍັງກໍ ທາງໜອງຄອງເພິ່ນເນາະ. ບໍ່ແມ່ນໃສ່ລາບ ນີ້ແຫຼະ ເຮືອນຊານບ້ານແປ້ນກໍໄດ້ພີ່ນ້ອງເອີຍ ພໍແຕ່ເຮັດແລ້ວເນາະ. ໂອ້ຍ ນ້ອງຫຼ້າກໍບໍ່ຢາກຄິດສະພາບເລີຍພີ່ນ້ອງເອີຍເນາະ. ຄືດຽວນ້ອງຫຼ້າຊວນ FC ໄປເບິ່ງບ່ອນເພິ່ນເສຍ ບ່ອນທີ່ເພິ່ນນັ້ນຕີກັນນະພີ່ນ້ອງ ຕີກັນຕຸຍໆນະເນາະ. ດຽວນ້ອງຫຼ້າຊວນ FC ໄປເບິ່ງເນາະ. ມາ ຢູ່ໃນເຮືອນເລີຍໄດ໋ພີ່ນ້ອງ ໃນເຮືອນເລີຍໄດ໋. ຄືຢູ່ນີ້ເລີຍ ບ່ອນທີ່ເພິ່ນເນາະ ທຳຮ້າຍຮ່າງກາຍກັນເສຍພີ່ນ້ອງເອີຍ. ບ່ອນທາງເພິ່ນແຕ່ງກິນອາຫານເລີຍເນາະ. ເພິ່ນກຳລັງຊອຍເຂົ້າຊອຍນ້ຳຢູ່. ເອົາ ພີ່ນ້ອງເອີຍເນາະ ນີ້ແຫຼະ ເຂົ້າມາເບິ່ງບັນຍາກາດນຳກັນ ແລ້ວກະໄປເບິ່ງບ່ອນຈຸດທີ່ເກີດເຫດນະພີ່ນ້ອງ ກໍຄືຢູ່ໃນເຮືອນເລີຍເນາະ ກໍຄືຢູ່ໃນເຮືອນເລີຍພີ່ນ້ອງ ແບບ ເວົ້າມາແລ້ວກໍຈັ່ງໃດພີ່ນ້ອງເອີຍ ຈົນ ຈົນສະຫຍອງຂວັນເກີນໄປນະພີ່ນ້ອງ ຈົນສະຫຍອງເລີຍ ເພາະແຕ່ເຫັນພາບນະພີ່ນ້ອງເອີຍ ເຫັນພາບ ຄືມື້ຄືນນີ້ກະ ຈັ່ງໃດພີ່ນ້ອງ ນ້ອງຫຼ້າເອງກະຈົນແບບນອນບໍ່ຢາກຫຼັບເລີຍພີ່ນ້ອງ ແຕ່ລະຄືນນີ້ກໍໄດ້ເນາະ ຫຼັບຕາບໍ່ໄດ້ກໍເຫັນແຕ່ພາບຕິດຕານະພີ່ນ້ອງນະ ເຫັນພາບຜູ້ຊ່ວຍພີ່ນ້ອງເອີຍ ນ້ອງຫຼ້າກະອີ່ຕົນເພິ່ນຢູ່ ຜູ້ຊ່ວຍກໍຄືເນາະ ຫຼາຍໆຄົນ ບາງຄົນເພິ່ນກໍຍັງບໍ່ຈັກພີ່ນ້ອງເອີຍ ຜູ້ຊ່ວຍຊ່າງພຸດເນາະ ກໍຄືເປັນທີມງານຂອງທາງນ້ອງຫຼ້າໄດ໋ພີ່ນ້ອງເອີຍ ກໍຄືທາງຊ່າງພຸດ ຕະກີ້ກໍໄປເຮັດວຽກເຮັດງານນຳ ໂອ້ ຫຼາຍຕໍ່ຫຼາຍເທື່ອພີ່ນ້ອງ ບໍ່ຄິດວ່າເພິ່ນຈິດໃຈແບບໂຫດຫ້ຽມເຖິງຂະໜາດນີ້ນະພີ່ນ້ອງ ນ້ອງຫຼ້າລະ ໂອ້ ຂໍ ຈັກຊິວ່າຈັ່ງໃດພີ່ນ້ອງເອີຍ ເຫັນລາວເວົ້າກັບທາງນ້ອງຫຼ້າຄືໄປຕະຫຼອດ ບໍ່ຄິດວ່າໃນໃຈລາວຊິເປັນຄົນໂຫດຮ້າຍຂະໜາດນີ້ນະເນາະ ເຮີ້ຍ ເວົ້າມາແລ້ວກະ ຈັກອັນໃດມຶນ ຈັກອັນໃດຢາກຮ້າຍພີ່ນ້ອງ ມັນເຮັດເກີນໄປເນາະ ທາງຊ່າງພຸດກະເຮັດກັບເມຍເຈົ້າຂອງພີ່ນ້ອງເອີຍ ເຂົາບໍ່ຮັກເຂົາກໍປ່ອຍເລີກລາກັນໄປ ອັນນີ້ພັດເຮັດທຳຮ້າຍເຖິງຂັ້ນນີ້ນະພີ່ນ້ອງ ເອົ້າ ດຽວນ້ອງຫຼ້າຊິມາເລົ່າສູ່ FC ຟັງພີ່ນ້ອງເນາະ ຕັ້ງແຕ່ເນາະ ຈັ່ງໃດ ເພິ່ນ ເວລາແຕ່ລະເທື່ອນະພີ່ນ້ອງ ເຂົາເຈົ້ານີ້ແບບມາແຕ່ໜ້າລະຜິດກັນເນາະ ຄັນຜິດກັນແລະ ແຕ່ລະເທື່ອນີ້ນ້ອງຫຼ້ານີ້ ຜູ້ຊ່ວຍນີ້ຊິແລ່ນມາຫາທາງນ້ອງຫຼ້າ ແລ້ວກໍນ້ອງຈ້ອຍ ນ້ອງດາວ ນ້ອງສາຍທອງພີ່ນ້ອງ ທາງນ້ອງຫຼ້າກໍຊິຮັບເອົາຕະຫຼອດແຕ່ລະເທື່ອນະ ແຕ່ຮອບນີ້ມັນແບບໃດພີ່ນ້ອງ ມັນບໍ່ໄດ້ຍິນຫຍັງເລີຍເນາະ ບໍ່ໄດ້ຍິນສຽງ ບໍ່ໄດ້ຍິນສຽງຫຍັງເລີຍໃດ໋ພີ່ນ້ອງ ບໍ່ຮູ້ຊ້ຳວ່າທາງເພິ່ນນີ້ຊິມາຂ້າກັນຢູ່ ຊິຕີຊິຂ້າກັນຢູ່ເຮືອນນີ້ພີ່ນ້ອງເອີຍ ມັນຟັງແລ້ວມັນຫົດຫູ່ໃຈເກີນໄປພີ່ນ້ອງເນາະ ແລ້ວຕັ້ງແຕ່ມື້ທີ່ເພິ່ນເສຍພີ່ນ້ອງເດີເນາະ ຫຼາຍໆຄົນທາງຊາວບ້ານແຖວຫຍັງເພິ່ນໄດ້ເລົ່າກັນມານະພີ່ນ້ອງ ເພິ່ນເສຍຕັ້ງແຕ່ມື້ເຂົ້າພັນສາເດ້ພີ່ນ້ອງເດີ ເສຍຕັ້ງແຕ່ມື້ເຂົ້າພັນສາ ແຕ່ເພິ່ນຫາກະຮູ້ຫັ້ນນະ ຫາກະຮູ້ ໜ້າຈັ່ງໃດພີ່ນ້ອງ ມັນກະເວນກຳເນາະ ຂ້າຄົນໄປໃສກະໄປບໍ່ຫວິດເນາະ ເພິ່ນເອີ້ນວ່າວິນຍານຈອງເວນຈອງກຳໃຫ້ມາຮັບໂທດພີ່ນ້ອງເນາະ ໄປໃສກະໄປບໍ່ຫວິດເດ້ເນາະ ໄປໃສກະໄປບໍ່ຫວິດພີ່ນ້ອງເອີຍ ແລ້ວກະທາງເຈົ້າໜ້າທີ່ເພິ່ນກະເກັ່ງພີ່ນ້ອງ ເກັ່ງ ຍອມຮັບວ່າເກັ່ງ ມາບໍ່ຮອດເບິດມື້ຊ້ຳ ເພິ່ນທັນ ສືບໄປສືບມາເພິ່ນທັນໄດ໋ ແປັບດຽວເພິ່ນເອົາໄປເລີຍ ນຳໂຕໄປດຳເນີນຄະດີເລີຍພີ່ນ້ອງເອີຍເນາະ ນ້ອງຫຼ້າກໍຂໍຊົມເຊີຍທາງເຈົ້າໜ້າທີ່ເພິ່ນຫຼາຍໆເນາະ ຊົມເຊີຍເດີພີ່ນ້ອງເອີຍ ຖືວ່າເພິ່ນເກັ່ງ ພີ່ນ້ອງ ເຮັດວຽກໄດ້ໄວເນາະ ໄວທັນໃຈພີ່ນ້ອງເອີຍ ສົມແລ້ວເນາະ ກັບຄົນທີ່ເຮັດຜິດພີ່ນ້ອງເນາະ ມັນຕ້ອງໃຫ້ມັນຮັບໂທດຢ່າງສະສົມແບບນີ້ພີ່ນ້ອງ ມັນແບບໂຫດຮ້າຍເກີນໄປນີ້ພີ່ນ້ອງ ເວົ້າຂໍອະນຸຍາດນະ ຄັນຜິດກັນແຕ່ລະເທື່ອນີ້ ລາວນີ້ບໍ່ໄດ້ລົງໄມ້ລົງມື ລົງຢູ່ພີ່ນ້ອງ ລົງ ແຕ່ກະບໍ່ເຖິງຂັ້ນວ່າໜັກປານນີ້ເນາະ ຈັກລາວເປັນຄົນຈັ່ງໃດພີ່ນ້ອງເອີຍ ນ້ອງຫຼ້າລາວເບິດຄຳຊິເວົ້າເລີຍເນາະ ເບິດຄຳຊິເວົ້າເລີຍ ຈັກຊິວ່າແບບໃດເອງ ຈັ່ງໃດກະທາງນ້ອງຫຼ້າຂໍສະແດງຄວາມເສຍໃຈກັບທາງນ້ອງຄອງ ບ່າວຄຳ ທາງຄອບຄົວຂອງເພິ່ນ ພີ່ນ້ອງ ພ້ອມດ້ວຍຍາດຕິພີ່ນ້ອງຂອງເພິ່ນເນາະ ແລ້ວກະທາງນ້ອງແມັກນະພີ່ນ້ອງ ນ້ອງແມັກກໍຊິວ່າມັນອັນນີ້ນະພີ່ນ້ອງ ທາງນ້ອງແມັກເພິ່ນມື້ທີ່ເຂົ້າພັນສາ ທາງຊາວບ້ານເພິ່ນເລົ່າມາຫັ້ນນະເນາະ ແລ້ວກະນ້ອງແມັກເພິ່ນກະເຫັນພີ່ນ້ອງ ເຫັນຜູ້ຊ່ວຍນະ ຊ່າງພຸດເນາະ ຫຼັງເຂົ້າພັນສາມານີ້ພີ່ນ້ອງ ນ້ອງແມັກເພິ່ນນີ້ແບບຈົນຫຼອນເພິ່ນວ່າເນາະ ເພິ່ນເຫັນຈັ່ງໃດຫຼອນຈັ່ງໃດພີ່ນ້ອງ ມັນເຫັນນະ ເຫັນຜູ້ຊ່ວຍນັ່ງໃນລົດຊ່າງພຸດຫັ້ນນະ ຂີ່ລົດຫຼົບໄປຫຼົບມາ ຫຼົບໄປຫຼົບມາເນາະ ບໍ່ຄິດວ່າທາງຜູ້ຊ່ວຍເພິ່ນຊິເສຍແລ້ວນະ ຫັນໜ້າມາຍິ້ມໃສ່ຢູ່ ແຕ່ກະບໍ່ຮູ້ໃດພີ່ນ້ອງ ເຫັນຢູ່ ແຕ່ຊາວບ້ານເພິ່ນວ່າ ເບິ່ງຈາກການຕາຍ ທາງເຈົ້າໜ້າທີ່ເພິ່ນວ່າຕາຍຕັ້ງແຕ່ມື້ເຂົ້າພັນສາພຸ້ນເນາະ ມື້ເຂົ້າພັນສາຕຽມຊິລົງຕັກບາດພຸ້ນເນາະ ແຕ່ທາງນີ້ບັດເຫັນຢູ່ພີ່ນ້ອງ ພາບ ນັ່ງໃນລົດເນາະ ແຕ່ເພິ່ນກໍບໍ່ປາກບໍ່ຕິງ ໜ້າຊິເປັນວິນຍານພີ່ນ້ອງ ເພິ່ນນຳຈອງຜົວເພິ່ນຫັ້ນນະ ຈອງຊ່າງພຸດ ໃຫ້ມາຮັບໂທດພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເອີຍ ບັນຍາກາດກະເທົ່າທີ່ເຫັນເລີຍເນາະ. ນ້ອງຫຼ້າກະຖ້າເວົ້າຜິດພາດພີ່ນ້ອງ ຂໍໂທດຂໍອະໄພຫຼາຍໆ ມັນພໍມາແລ້ວບັກໜາວແຕກເຫື່ອພີ່ນ້ອງ ຂົນລຸກໄປທັງໂຕເລີຍ. ເວົ້າຫຍັງແຕ່ມື້ຄືນນີ້ກໍຍັງນອນບໍ່ຫຼັບເລີຍ ຕອນນີ້ກໍຍັງນອນບໍ່ເຕັມອີ່ມພີ່ນ້ອງເອີຍ ນອນກໍໄດ້ ຫຼັບຕາປານໃດກໍເຫັນແຕ່ພາບບາດຕາພີ່ນ້ອງເອີຍ ມັນເຮັດແບບໂຫດຮ້າຍເກີນໄປເນາະ. ແຕ່ລະເທື່ອເຫັນຂ່າວຮ້າຍໆ ມັນເຫັນແຕ່ໃນຂ່າວໃນໂທລະທັດທີວີພີ່ນ້ອງ ແຕ່ນີ້ມັນແບບເກີນເນາະ ມັນເກີນໄປໄງ ທັງຕັ້ງຢາກຂ້າກັນ ອັນນີ້ຟັງເວົ້າ ທັງຟັນທັງແທງພີ່ນ້ອງ ຫົວນີ້ກະໝຸນເບິດເລີຍເພິ່ນເວົ້າ ທັງຟັນທັງແທງ ໂອ້ຍ ຄົບສັບປະປິລາວເຮັດພີ່ນ້ອງ. ຂໍອະນຸຍາດເດີພີ່ນ້ອງ ເລືອດນີ້ ໂອ້ຍ ບໍ່ຢາກຊິເວົ້າເລີຍພີ່ນ້ອງ ເຕັມເບິດເຮືອນເນາະ. ມື້ວານນີ້ກໍທາງຊາວບ້ານເພິ່ນມາກໍມ້ຽນສົບມ້ຽນຫຍັງແລ້ວ ເພິ່ນກໍພາກັນລ້າງເນາະ ມັນກິ່ນມັນແຮງໂພດນະ ເພິ່ນລ້າງຫຍັງທຳຄວາມສະອາດ ຈັ່ງເຂົ້າມາຢູ່ໄດ້ນີ້ກໍໄດ້ເນາະ. ໄປເດີພີ່ນ້ອງ ໂອເຄ ໂອເຄເດີ ສຳລັບຄລິບນີ້ຂໍຕົວໄປກ່ອນພີ່ນ້ອງ. ທາງຍາຄູຍາຊາເພິ່ນກໍເຂົ້າມາເຮັດບຸນເຮືອນມື້ນີ້ເນາະ ສູດອ້ອມເຮືອນ ແລ້ວກໍໃຫ້ເພິ່ນຖວາຍເພນເລີຍນະພີ່ນ້ອງ ຖວາຍເພນສັນເຂົ້າຢູ່ເຮືອນເລີຍເນາະ. ເນາະ ພີ່ນ້ອງເອີຍ ຈັ່ງໃດກໍຝາກເປັນກຳລັງໃຈຄືເກົ່າພີ່ນ້ອງ ກົດໄລກົດແຊກົດຕິດຕາມເນາະ. ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນນະພີ່ນ້ອງ. ເອົາ ບາຍບາຍ ບາຍບາຍເນາະ ສະບາຍດີ ສະບາຍດີເນາະ.